ມື້ນີ້ເຮົາກະຊິມາຂົ້ວຊີ້ນໝູພີ່ນ້ອງເອີຍເນາະ, ຂົ້ວຊີ້ນໝູເນາະ. ຖືວ່າກະທະເຮົາກະລຽບຮ້ອຍແລ້ວເນາະ. ນີ້ກະທະເຮົາເນາະ, ເຮົາມາຂົ້ວຊີ້ນໝູເນາະ. ນະ ເມນູເຮົາກະນີ້ໄດ໋ພີ່ນ້ອງເນາະ, ເມນູເຮົາກະຊິມີຜັກກະຫຼ່ຳ ຊີ້ນໝູ ແລ້ວກະຊິມີໝາກເລັ່ນ ໝາກເຜັດ ເຄື່ອງປຸງ ຂີງ ຂ່າ ຂີງເນາະ, ໃສ່ຂີງຢ່າງດຽວເນາະ. ເຮົາກະຊິມາຊອຍຊີ້ນເນາະ ໃຫ້ພີ່ນ້ອງໄດ້ເຫັນເນາະ. ໄປເບິ່ງກັນເລີຍພີ່ນ້ອງ, ຕອນນີ້ເຮົາມາດັງໄຟສາກ່ອນເນາະ, ດັງໄຟສາກ່ອນພີ່ນ້ອງເນາະ. ດັງໄຟເປັນທີ່ລຽບຮ້ອຍ. ການຂົ້ວຊີ້ນໝູຂອງບ້ານໆເຮົາກະຊິບໍ່ມີຫຍັງຫຼາຍດອກພີ່ນ້ອງເອີຍເນາະ, ບໍ່ມີຫຍັງຫຼາຍດອກ ຂີງເນາະ. ຂີງນີ້ມັນເປັນປະເພດເຄື່ອງແກ້ຄາວເນາະ, ເຄື່ອງຂີງ ພິກໄທເນາະ. ຕອນນີ້ເຮົາດັງໄຟຢູ່ເນາະ, ຂີງກະໃສ່ພໍແຕ່ມັນຫອມນະ, ເຮົາບໍ່ໃສ່ຫຼາຍ, ບໍ່ແມ່ນຜັດຂີງເດ້ເນາະ. ນີ້ເນາະ, ມັນກະຊິມີໝາກເລັ່ນແດ່ພີ່ນ້ອງເອີຍ, ໝາກເລັ່ນກະແລ້ວແຕ່ຜູ້ມັກເຮັດແບບໃດກະແລ້ວແຕ່ເນາະ. ເນາະ ແລ້ວແຕ່ເນາະ. ຊີ້ນໝູນີ້ກະ ຜັກກະຫຼ່ຳ ເຮົາລ້າງຊີ້ນໝູກ່ອນ. ນະ ນີ້ຄົວບ້ານໆ ພີ່ນ້ອງເນາະ, ຄົວແບບບ້ານໆ ເອົາໄດ໋ພີ່ນ້ອງເອີຍເນາະ. ຕ້ອງບໍ່ກິນຫຼາຍດອກພີ່ນ້ອງເນາະ, ລ້າງທຳຄວາມສະອາດ ເພາະວ່າມັນມາແຕ່ຕະຫຼາດ ບາງເທື່ອມັນກະ ເຂົາເຮັດແບບໃດເຮົາກະບໍ່ຮູ້ເນາະ. ນ້ຳເສຍມັນນີ້ກະ ເຮົາກະປະໄວ້ເພື່ອຫົດຕົ້ນໄມ້ເນາະ. ກະຫຼ່ຳນີ້ກ່ອນຊິຊອຍເດ້ພີ່ນ້ອງ, ກ່ອນຊິຊອຍກະແຊ່ນ້ຳໄວ້ເນາະ ເພື່ອລົດທາດຕ່າງໆເນາະ ຈາກກະຫຼ່ຳ. ຕ້ອງຜ່າເຄິ່ງແລ້ວແຊ່ນ້ຳໄວ້ເນາະພີ່ນ້ອງ, ແຊ່ນ້ຳໄວ້ກ່ອນໄດ໋ເນາະ. ຄືກັນກັບໝາກໂມນີ້ແຫຼະ, ແຕ່ວ່າຖ້າເຮົາຊິກິນ ເຮົາໄປແຊ່ນ້ຳໄວ້ເພື່ອລົດສານພິດໃນໝາກໂມ. ເຮົາບໍ່ຮູ້ວ່າເຂົາປູກແບບໃດເນາະ. ອັນນີ້ກະຊິເປັນຜັກຊະອົມນະເນາະ, ຜັກຊະອົມ ຫຼື ຜັກຄະ ນີ້ ອາຫານແບບເຮົານີ້ເນາະ. ເຫັນບໍ່ ກະຊິມີເທົ່ານີ້ແຫຼະເນາະ. ຈັກໜ້ອຍເຮົາຊິຊອຍຊີ້ນໝູເນາະ, ແຕ່ວ່າເຮົາຊິໃຫ້ພີ່ນ້ອງໄດ້ເຫັນກ່ອນເນາະ. ຕິດເຕົາກະ ໂອ້ ເຕົາບໍ່ຢາກຕິດເດ້ນີ້ເນາະ, ເຕົາແບບບ້ານໆເດ້ພີ່ນ້ອງເນາະ, ເຕົາແບບບ້ານໆເນາະ.